ໄຟ ABS ໂຊຢູ່ໜ້າປັດ ອັນຕະລາຍບໍ່? ມັນໝາຍເຖິງຫຍັງ? ມາຟັງຄລິບນີ້ຈະມີຄຳຕອບເນາະ. ກ່ອນອື່ນຕ້ອງທຳຄວາມເຂົ້າໃຈກ່ອນວ່າ ABS ແມ່ນຫຍັງ? ABS ແມ່ນຕົວຫຍໍ້ມາຈາກ Anti Lock Braking System ເນາະ. ມັນຄືລະບົບປ້ອງກັນເບຣກລັອກ ເວລາທີ່ເຮົາເບຣກກະທັນຫັນນັ້ນ. ເປັນຕົ້ນແມ່ນເວລາມີສິ່ງໃດໜຶ່ງແລ່ນຕັດໜ້າລົດຂອງເຮົາເນາະ ຫຼືວ່າຖະໜົນມື່ນຫັ້ນ ເຮົາຢຽບເບຣກແຮງ ເຊິ່ງມັນຈະຊ່ວຍເຮັດໃຫ້ເຮົາຄວບຄຸມທິດທາງຂອງລົດໄດ້ງ່າຍຂຶ້ນ. ສາເຫດທີ່ເຮັດໃຫ້ໄຟ ABS ໂຊແມ່ນມາຈາກສີ່ສາເຫດຕໍ່ໄປນີ້ເນາະ. ອັນທີໜຶ່ງກໍຄືເຊັນເຊີ ABS ນີ້ເປື້ອນ ຫຼືວ່າເສື່ອມ ຫຼືວ່າຂຶ້ນສະໜິມເນາະ ເຮັດໃຫ້ມີການອ່ານຄ່າຜິດພາດ. ສາເຫດທີສອງແມ່ນສາຍໄຟ ABS ຫຼຸດ ຫຼືວ່າຂາດເນາະ ໂດຍສະເພາະແມ່ນເວລາເຮົາລຸຍນ້ຳ ຫຼືວ່າລຸຍຕົມ. ສາເຫດທີສາມແມ່ນຟິວ ຫຼືວ່າກ່ອງຄວບຄຸມ ABS ມີບັນຫາ. ສາເຫດທີສີ່ແມ່ນປ່ຽນຢາງ ຫຼືວ່າລໍ້ແມັກບໍ່ຕົງກັບສະເປັກຂອງລົດເນາະ ບາງທີກໍໃຫຍ່ໂພດ ບາງທີກໍນ້ອຍໂພດ. ໃນເວລາໄຟ ABS ໂຊນີ້ ເຮົາຄວນເຮັດແນວໃດ? ທຳອິດກໍຄືບໍ່ຕ້ອງຕົກໃຈເນາະ ເຮົາສາມາດຂີ່ໄດ້ລົດໄດ້ປົກກະຕິ ພຽງແຕ່ວ່າມັນຈະບໍ່ມີລະບົບເບຣກໂຕນີ້ມາຊ່ອຍ. ສະນັ້ນໃຫ້ຫຼີກລ່ຽງເວລາທີ່ເຮົາຢຽບເບຣກກະທັນຫັນນັ້ນເທົ່ານັ້ນ ເພື່ອບໍ່ໃຫ້ລໍ້ມັນລັອກ. ອັນທີສອງກໍຄືແນະນຳໃຫ້ເອົາລົດໄປກວດເຊັກເນາະ ຈະມີເຄື່ອງສະແກນກວດເບິ່ງວ່າມັນເປັນນຳເຊັນເຊີໂຕໃດ ຫຼືວ່າເປັນນຳກ່ອງຄວບຄຸມບໍ ຫຼືວ່າເປັນນຳສາຍໄຟມັນຂາດບໍ. ສະຫຼຸບສັ້ນໆ ABS ໂຊ ລະບົບຊ່ວຍເບຣກບໍ່ທຳງານ ແຕ່ຍັງສາມາດຂັບລົດໄດ້ປົກກະຕິເນາະ ພຽງແຕ່ວ່າຕ້ອງໄດ້ເອົາໄປເຊັກເພື່ອຄວາມປອດໄພ. ຖ້າເຈົ້າເຫັນວ່າຄລິບນີ້ມີປະໂຫຍດເນາະ ຊ່ວຍກົດຕິດຕາມ ຫຼືວ່າກົດແຊໄປຫາຄົນທີ່ເຈົ້າຮັກເນາະ. ຂໍຂອບໃຈ.